ພິທີເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 4 ພ້ອມທັງເຊື່ອມຊຶມເອກະສານກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ແກ່ພະນັກງານຫຼັກແຫຼ່ງຂັ້ນແຂວງ ໄດ້ຈັດຂຶ້ນໃນຕອນເຊົ້າ ວັນທີ 8 ມັງກອນ 2026 ທີ່ສະໂມສອນຂອງແຂວງ. ພາຍໃຕ້ການເປັນປະທານຂອງທ່ານ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ມີສະຫາຍຄະນະບໍລິຫານງານພັກແຂວງ, ຄະນະສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ, ພະນັກງານຫຼັກແຫຼ່ງ, ພະແນກການກົມກອງ, ອົງການຈັດຕັ້ງພາຍໃນແຂວງເຂົ້າຮ່ວມຮັບຟັງ. ໃນພິທີ, ທ່ານປະທານສະພາປະຊາຊົນແຂວງໄດ້ໃຫ້ກຽດເຜີຍແຜ່ມະຕິກົມການເມືອງສູນກາງພັກສະບັບເລກທີ 26 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄວາມໝາຍ, ຄວາມສຳຄັນ ແລະ ຄວາມຈຳເປັນໃນການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນ ຕ້ອງໄດ້ເອົາໃຈໃສ່ຈັດຕັ້ງປະຕິບັດຢ່າງຮອບດ້ານຕໍ່ກັບວຽກງານການເລືອກຕັ້ງ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 2026 ຫາ 2030 ລ້ວນແລ້ວແຕ່ເປັນເຫດການທາງປະຫວັດສາດທີ່ສຳຄັນຂອງພັກ, ເຊິ່ງມີຄວາມໝາຍ, ຄວາມສຳຄັນ ແລະ ຈຳເປັນໃນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນບັນດາເຜົ່າ ເພື່ອບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງລະບົບອຳນາດແຫ່ງລັດໃຫ້ມີຄວາມເຂັ້ມແຂງ, ເປັນເຫດການການເມືອງທີ່ສຳຄັນຂອງຊາດ, ເພື່ອເຮັດໃຫ້ການເລືອກຕັ້ງດຳເນີນໄປຢ່າງຖືກຕ້ອງຕາມແນວທາງປ່ຽນແປງໃໝ່ຂອງພັກ ແລະ ໄດ້ຮັບຜົນສຳເລັດຢ່າງສະຫງ່າງາມ ແລະ ມີຜົນສຳເລັດຕາມທິດທາງແຜນການທີ່ວາງໄວ້. ທ່ານປະທານສະພາປະຊາຊົນແຂວງຍັງໄດ້ຮຽກຮ້ອງໃຫ້ຄະນະກຳມະການເລືອກຕັ້ງຂັ້ນຕ່າງໆ ສົມທົບກັບຂະແໜງການ, ອົງການຂັ້ນສູນກາງ, ອົງການປົກຄອງທ້ອງຖິ່ນ, ແນວລາວສ້າງຊາດ, ສະຫະພັນຮົບເກົ່າລາວ ແລະ ບັນດາອົງການຈັດຕັ້ງມະຫາຊົນ ນຳເອົາກົດໝາຍ ແລະ ເອກະສານກ່ຽວກັບການເລືອກຕັ້ງໄປໂຄສະນາເຜີຍແຜ່, ສຶກສາອົບຮົມຜູ້ມີສິດປ່ອນບັດເລືອກຕັ້ງ ໃຫ້ຮັບຮູ້ເຂົ້າໃຈຢ່າງຖືກຕ້ອງ, ເລິກເຊິ່ງ ແລະ ທົ່ວເຖິງ ເພື່ອສ້າງຄວາມເຊື່ອໝັ້ນ ແລະ ປຸກລະດົມຈິດໃຈໃຫ້ແກ່ຜູ້ມີສິດເລືອກຕັ້ງຕື່ນຕົວໄປໃຊ້ສິດໃນວັນເລືອກຕັ້ງ, ເພື່ອຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ເຮັດໃຫ້ການເລືອກຕັ້ງເທື່ອນີ້ກາຍເປັນປາງບຸນໃຫຍ່ທີ່ເບີກບານມ່ວນຊື່ນຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພໃຫ້ໄດ້ 100 ສ່ວນ 100. ພ້ອມກັນນີ້, ໃນຕອນທ້າຍຂອງພິທີ, ພະນັກງານຫຼັກແຫຼ່ງທີ່ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ເຊິ່ງໃຫ້ກຽດຂຶ້ນເຜີຍແຜ່ໂດຍທ່ານ ອຸດົມ ວົງໄກສອນ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ. ພ້ອມດຽວກັນນັ້ນ, ຍັງໄດ້ຮັບຟັງການເຜີຍແຜ່ຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 10 ຂອງສະມາຊິກສະພາປະຊາຊົນແຂວງຊຸດທີ 4 ເຊິ່ງໃຫ້ກຽດເຜີຍແຜ່ໂດຍທ່ານ ສົມນຶກ ແກ້ວມະນີ ຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງປາກຊັນ.